ມັນເຂົ້າໃນອັນນັ້ນຊິເກາະ ເຂົ້າຢູ່ໃນ ເຂົ້າຫູຕັດຢາກ ເຂົ້າຫູ ຫູຕຸຢາກ ຢ່າກິນຫຼາຍເດີ ເຂົ້າສານເປັນແມ່ທ້ອງກໍເດີ ແທ້ກໍ ຂ້ອຍເກົາໆອອກ ມັນກາງຫັ້ນແລ້ວກໍກັບມາ ອີພໍ່ກັບມາຄືເກົ່າລູກ ເຮັດໄປສ່ຳນີ້ພໍດີຄ່ຳ ຄ່ຳ ບໍ່ເຂົ້າໃຈວ່າເຫັນຕອນນັ້ນເຂົາຍ່າງເປັນບໍ່ໄດ້ ແຕ່ວ່າເຮົາມານຳແຕ່ເຮົາສະວ່າຄືວ່າແບບ ຄືວ່າຊ້າ ສາວລີລ້າງຖ້ວຍລ້າງໝໍ້ນີ້ ນີ້ພີ່ນ້ອງເອີຍ ໂອ້ຍ ດີໃຈເດີສາວລີເດີ ດີໃຈ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ບ່າວຄຳນ້ອຍວ່າຊິໄປປ່າອີກແລ້ວ ສະເດີຍໄປປ່າ ເອີຍເນາະ ໃຫ້ສະເດີຍວ່າ ຢ່າ ຊັ້ນກໍຢ່າແຫຼະ ມີແຕ່ວ່າເບິ່ງມື້ນີ້ວັນທີ 3 4 5 ເອົາເຂົ້າໃຫ້ ແລ້ວໄປ ແລ້ວໄປທາງເຮົາກັບນີ້ເດີ ລູກກໍໄປ ໄປນີ້ແລ້ວໄປບອກເຂົາວ່າດຽວນີ້ເຂົາ ອັນ ເຈົ້ານາຍເຂົາຖ້າໄປຫຼິ້ນບຸນກົກເຂົາເຍີ ຂຽວພາກັນເມືອຊີ້ເດີ ຄັນເມືອໃຫ້ລູກຢູ່ຫັ້ນ ລູກບໍ່ໄປ ລູກເບິ່ງແຖວໝູ່ພຸ້ນ ເລີຍ ບໍ່ຊວນສາວລີເມືອນຳເດ້ ບໍ່ ສາວລີ ສາວລີບໍ່ຢາກເມືອນຳເດີ ສາວລີລ້າງຖ້ວຍລ້າງບ່ວງແລ້ວພີ່ນ້ອງເອີຍ ເອີຍເນາະ ເຮັດຊັ້ນວ່າ ນຳໂຕແມ່ນຫຍັງ ເຮົາກໍຢູ່ນີ້ຖ້າໂຕເຈົ້າ ໄປປ່າແລ້ວ ໄປເບິ່ງອັນແຮວໝູ່ ແລ້ວໄປບອກອີຕິກເດີ ລູກໄປບອກອີຕິກກັບບ່າວວາດກັບໄອ້ຄິງກໍມາໝົດ ມາໄວແດ່ຊີ້ເດີ ມາໄວ ລູກກໍອີຄິງມາຍອດມາໝົດ ລູກກໍໄປລັດປ່າພຸ້ນແຫຼະ ລັດປ່າກໍລົງແຕ່ອັນ ມັນຂຶ້ນພູນີ້ບັດບອກຫັ້ນນະ ລົງຫັ້ນກໍລົງໄປຫັ້ນກໍຈວບຫັ້ນແຫຼະ ກໍບ່ອນເຮົາໄປຫັ້ນແຫຼະ ເອີຍ ໜ້ອຍສະເດີເນາະ ກະຢ້ານມັນໄປມັນຊິບໍ່ບອກຕິ ອ້າວ ກໍບອກຫັ້ນແຫຼະ ມື້ໜຶ່ງໄປແລ້ວ ເອີຍ ເຈົ້າບໍ່ໄປແຫຼະ ເຂົາໄປໝົດແລ້ວ ຢ່າໄປເວົ້າໄດ໋ ຖ້າຢູ່ກໍ ມັນຖ້າ ໂອ້ ວ່າໄອ້ນຳຖ້າເດີ ມື້ນີ້ວັນທີ 3 ຢ້ານອັນພໍ່ຄິງກັບພໍ່ອັນໄທ ອັນນັ້ນບໍ່ເວົ້ານະ ຄັນເວົ້າເຂົາກໍມາແລ້ວສ່ຳນີ້ເນາະ ມາແລ້ວ ຢ້ານ ເຂົາກໍບອກ ສອງຄົນນັ້ນຈະບໍ່ເວົ້າແລ້ວກໍມິດເລີຍນະ ມັນ 2 ມື້ 3 ມື້ ເບິ່ງ ຄັນນັ້ນ ໄປນະ ເຂົາເບິ່ງ ດຽວເຮົາຊິໄປນະ ບັກວາດນະ ຂ້ອຍຢ້ານຊິບໍ່ໃຫ້ໄປນະ ຈັກເນາະ ສະເດີເນາະ ຈັກມື້ແລ້ວນີ້ ອັນເຮົາມື້ເຂົາໄປສົ່ງນີ້ 3 ມື້ແລ້ວເດ້ ນອນເຮັດກໍຊິພໍມາແລ້ວເນາະ ຢ້ານບັກວາດມັນຊິບໍ່ບອກ ທີ 3 ຫຼືທີ 4 ເອີຍ ເຂົ້າໂລ ເຂົ້າໂລ ໄດ້ລະ ໄດ້ລະ ບໍ່ແມ່ນຂາດເດ້ ຂາດ ຂາດ ເຂົ້າໂລ ກິນເຂົ້າກ່ອນ ກິນເຂົ້າແລ້ວຈຶ່ງຄ່ອຍເດີນໄປເດີ ກິນເຂົ້າອີ່ມແລ້ວກໍໄປ ບອກອັນ ບອກເຂົາມາແທ້ໆເດີ ບອກບ່າວວາດນະມາແລ້ວກໍ ນີ້ບໍ່ຂາດສະໃດອອກມາບຶດໆ ອໍ ມັນເຂົ້າໃນອັນນັ້ນຊິເກາະ ເຂົ້າຢູ່ໃນ ເຂົ້າຫູຕັດຢາກ ເຂົ້າຫູ ຫູຕຸຢາກ ຢ່າກິນຫຼາຍເດີ ເຂົ້າສານເປັນແມ່ທ້ອງກໍເດີ ແທ້ກໍ ຂ້ອຍເກົາໆອອກຕຸ່ມ ງາມມະ ອັກແຈະ ບອກມັນເດີ ບອກອີຕິກຫັ້ນ ນ້ອງໄປນຳວ່າ ອ້າຍໄປນຳວ່າ ມາໄວ ແລ້ວກໍມາໄວໝົດ ມາໝົດ ລູກກໍຊິຂ້າມໄປບ້ານນາແວນຄືເກົ່າພຸ້ນ ໂອ້ ອັນນີ້ມາໝົດກໍມາ ພໍມານຳກັນເລີຍ ດີ ດີ ແມ່ນ ມານຳກັນເລີຍເດີ ມານຳກັນເລີຍ ມານຳກັນເລີຍ ມາແລ້ວກໍໄປ ອື່ນ ມື້ນີ້ໄປຮອດບໍ່? ເອີ ຮອດແລ້ວ ພໍ່ກໍໄປເທື່ອໜຶ່ງກໍຮອດເນາະ ຄັນເຂົາໄປ ໄປຜູ້ດຽວຮອດ ຄັນວ່າ ຄັນເຂົາເຂົ້າ ຄັນເຮົາບໍ່ຮອດ ເຮົາໄປຖ່າຍ ເຮົາຖ່າຍຄລິບໄປນຳ ໄປຮອດເຖິງ ອັນ ເຖິງກາງ ມັນກາງຫັ້ນແລ້ວກໍກັບມາ ອີພໍ່ກັບມາຄືເກົ່າລູກ ເຮັດໄປສ່ຳນີ້ພໍດີຄ່ຳ ຄ່ຳ ບໍ່ເຂົ້າໃຈວ່າເຫັນຕອນນັ້ນເຂົາຍ່າງເປັນບໍ່ໄດ້ ແຕ່ວ່າ ເຮົາມານຳແຕ່ເຮົາຊະວ່າ ຄືວ່າແບບ ຄືວ່າຊ້າ ຊ້າກໍຄືນໄວ ໄປຜູ້ດຽວລະໄວແມ່ນບໍ່? ເອີ ຄົນດຽວກໍໄວ ແລ້ວກໍລົງໄປຫັ້ນ. ພໍ່ກໍໄປກໍເຫັນນະ ເຫັນໄປ ຈິງມັນບໍ່ລື່ນກັນນະ ຕຽງຊ້າໆ ຍ້ອນຕຽງໄປຖ່າຍຄລິບ ອັນລົມ ອັນເຂົ້າໄປມັນບໍ່ລົມຫັ້ນໄປເລີຍ ນັ້ນນະ. ມັນ ພັກ ພັກເລີຍ ໂອ້ ມັນຮັກເມື່ອຍ ໂອ້ ເມື່ອຍ ຂຶ້ນພູ ໂອ້ ເມື່ອຍ. ແລ້ວບັດມານະກໍບໍ່ເມື່ອຍ ບັດໄປກໍເມື່ອຍ. ຂຶ້ນພູ ໂຮຮາ ໂຮຮາ ຊອດຫັ້ນ ໂຮຮາ ຕອນໄປພູຫຼາຍເດ້ ຍອມຮັບເລີຍຕອນໄປນີ້ ອັນນັ້ນບິນຕາກອັນແດດ ຕອນໄປນີ້ຍອມຮັບອີ່ຫຼີ ແຕ່ວ່າຕອນມານີ້ແຂນແດ່. ໂອ້ ພະຍາຍາມ ເຫັນບໍ່? ຊິເວົ້າໃຫ້ຟັງ ໄດ້ຊີ້ນໝູແລ້ວແປມາຫາອີ່ພໍ່ ອີ່ພໍ່ພາຂາຍຫາໄດ້ເງິນ ເຫັນບໍ່? ມາເບິ່ງຕອນຢູ່ປ່ານີ້ໄດ້ຫຍັງ? ໄດ້ຂ່າງ ຖືກກໍເອົາມາ ເດີ ອັນໄປຫາພໍ່ຄິງກັບບັກວັດ ໄປຂາຍມີຫຍັງເກາະມື້ນັ້ນນະ ມັນມີໂຕໝູ ໂຕໝູ ແລ້ວກໍປອດ ໂຕປອດແມ່ນ ປອດໂຕຟານ ຟານ. ມັນໄດ້ເດ້ເຈົ້າວ່າ ໄດ້ແທ້ ໄປພຸ້ນມັນກໍເລີຍຫາກິນມັນເກັ່ງ ເດີ ພໍໄປເຫັນ ຂ້ອຍເຫັນໜັງແລ້ວ ຂ້ອຍໄດ້ກິນນຳເຂົາເດີ ມີໂຕໝູ ໂຕຟານ ແລ້ວກໍໂຕຫຍັງ ໂຕລີງ ໂຕລີງ ແລ້ວກໍໂຕຫຍັງຕື່ມ? ລີງກັບໝູໂຕໜຶ່ງ ແລ້ວກໍປອດ ປອດ ແລ້ວໂຕລີງຫັ້ນສາມ ໂຕລີງ ຫຼືວ່າໂຕຂ່າງເກາະ? ມັນໂຕຂ່າງ ອີຕິກວ່າໂຕຂ່າງ ໂຕຂ່າງລະ ໄດ້ມາແລ້ວມາໃຫ້ເຂົາຈຸນີ້ ເອົາໄປຂາຍ ຂາຍເຫັນບໍ່? ເມື່ອໄປນາແວ່ນຫັ້ນ ບ້ານນາແວ່ນເຂົາ ຊິໄດ້ຫຍັງ? ບໍ່ມາ ບໍ່ໄດ້ຫຍັງ ໄດ້ເບິດ ຮັກໄດ້ແລ້ວກໍວ່າເອົາເງິນຫັ້ນແຫຼະ ນະ ແລ້ວຄຳນ້ອຍບໍ່ໄດ້ນຳເຂົາຊ້ຳ ບໍ່ ນະ ສະນັ້ນ ບັດນີ້ໄດ້ແລ້ວເປມາໃຫ້ພໍ່ນີ້ ອີ່ພໍ່ຂາຍຫາເດີ ສາມໂຕ ລູກໄປຂາຍຢູ່ບ້ານນາແວ່ນຫັ້ນສີ່ໂຕ ແລ້ວອັນນີ້ບໍ່ໄດ້ ໄດ້ຈັກຄືເກົ່າ. ນັ້ນແຫຼະ ຜູ້ອື່ນນະ ເປັນອີຄິງຫັ້ນໄດ້ສາມໂຕ ເຂົາຂາຍຢູ່ບ້ານນາແວ່ນ 10 ໄດ້ໂຕໜຶ່ງ ເມື່ອອັນໄດ້ອັນໂຕອົນຫັ້ນ ໂອ້ ກິນໂຕອົນບັກແຊບ ສີແດງແດງ ແຊບແທ້ໂຕ ອົນໃຫ້ກິນ ເມື່ອອັນພໍ່ຄິງນະໄດ້ ເຮົາໄດ້ເອົາໄປຂາຍໝົດ ໄປໝົດ ເອົາໄປສຸດທ້າຍຈະເອົາຫຍັງມາລູກ ມາຫາລູກຫາເມຍ ບໍ່ໄດ້. ຂາຍມັນກໍໄດ້ເງິນຕາມແສນສອງແສນ ກໍຊື້ເຫຼົ້າຊື້ເບຍກິນກໍເບິດ ໝົດ ເຫຼົ້າເບຍປັກຫຼາຍໆກໍເບິດ. ຕົ້ນສາດອອກມານີ້ມັນໄດ້ກັນຢູ່ປ່ານະ ເຂົາໄດ້ກິນຍ້ອນມັນກໍ ສະໄດກິນເຂົ້າແລ້ວ? ບໍ່ໄດ້ກິນ ຖ້າກິນເຂົ້າກ່ອນເນາະ ກິນເຂົ້າ ກິນເຂົ້າແລ້ວຈຶ່ງຄ່ອຍໄປປ່າເນາະ. ໂອ້ຍ ສາວລີກໍມັນໆ ພີ່ນ້ອງເອີຍ ຫູລ້າງຖ້ວຍລ້າງບ່ວງເນາະ ແມ່ ປາດໂທ້ ສຸດຍອດເລີຍແນວນີ້ ໂອ້ ໄດ້ລູກຜູ້ນີ້ກໍຄືຊິດຸຊິໝັ່ນແທ້ ໂອ້ ແນວນີ້ນະ ຂອບໃຈເດີນ້ອງລີເດີ ຂອບໃຈທີ່ຢູ່ນຳອ້າຍນີ້ພີ່ນ້ອງເອີຍ ລ້າງຖ້ວຍລ້າງບ່ວງ ຊັກຄອກຊັກເຄື່ອງໃຫ້ຜົວເດ້ ປ່ຽນກັນພີ່ນ້ອງເອີຍ ອ້າຍເຟືອງຄົວກິນ ສາວລີລ້າງຖ້ວຍລ້າງໝໍ້ນີ້ ນີ້ພີ່ນ້ອງເອີຍ ໂອ້ຍ ດີໃຈເດີສາວລີເດີ ດີໃຈ ເບິ່ງສະຕໍເບີຣີເຮົານີ້ແມ່ນແນວໃດພີ່ນ້ອງເອີຍ ເອີຍ ເຂົາມາຈ່າຍກິນຄູ່ມື້ຄູ່ມື້ ບໍ່ເປັນໝາກພີ່ນ້ອງ ບໍ່ຖືກອາກາດເດີ ເຂດໃຫ້ເຮົານີ້ ນີ້ເລີ່ມດອກຢູ່ເນາະ. ບໍ່ເປັນໝາກພີ່ນ້ອງ ເພາະມັນອາກາດຮ້ອນຢູ່ເຂດນີ້ນະ ຄືຢູ່ທາງຈັງຫວັດນ່ານນັ້ນອາກາດເຢັນດີ ມັນເປັນໝາກດີເດ້ພີ່ນ້ອງເອີຍ. ສາວລີຂ້ອຍ ນ້ອງລີ ເຜືອກມັນນີ້ນ້ອງຢາກກິນນ້ອງຈີ່ເລີຍເດີ ນ້ອງຈີ່ ບໍ່ ຄັນນ້ອງຢາກກິນແລ້ວນ້ອງຈີ່ເລີຍເດີ ນີ້ພີ່ນ້ອງເອີຍເນາະ. ຊື້ຢາເສັ້ນຫັ້ນມັນບໍ່ໝົດໄວ ຊື້ຢາຈູບ ຢາຊອງມັນໝົດໄວ. ອັນສາກແບັດກໍບໍ່ມີເທື່ອ. ບໍ່ ລູກທະນາກ່ອນຍັງຄ່ອຍມາເອົານັ້ນໄດ້ແລ້ວ ເຮົາຂໍ ບໍ່ໄດ້ຊື້ໃຫ້ເທື່ອ ວ່າຊິຊື້ອັນສາກແບັດ ເພາະວ່າໄປບຸນກອງເຂົ້າໃຫຍ່ແລ້ວຊິໄປຊື້ພຸ້ນມາໃຫ້ນະ ກໍມານະ. ບັດອັນລູກບັດມາກ່ອນ ຍັງຄ່ອຍໄປຮອດຫັ້ນ ແລ້ວກໍຊື້ເອົາແບັດຫັ້ນໃສ່ຊັບ ຊັບໂທລະສັບນີ້. ແຕ່ວ່າ ອັນໜຶ່ງມາແບັດສີແດງ. ໄດ້ມາແຕ່ໃສວະ? ເດີ ມັນວ່າຂໍນຳຜູ້ໃດ. ນີ້ ຊ້ຳ ໄປຂໍຢູ່ໃສມາ? ອີຄິງຫັ້ນແຫຼະ. ເອີ ຂໍແລ້ວໃສ່ ແລ້ວກໍເອົາລູກກໍວ່າເອົາແມ່ ເອົາໃສ່ ໃສ່ ບັດເມືອແລ້ວກໍສົ່ງ. ແດງໂຕສະແປກ ສະແປກ ຄືໄປລັງແສງຫັ້ນນະ. ນ້ອຍ ໂຕນ້ອຍ. ເອົາ ຊັ້ນ ມານັ້ນບັດກັບມາແລ້ວ ອີພໍ່ຊິຊື້ໃຫ້ເດີ. ຊ້ຳອັນນ່າ ຊ້ຳບັກ ມາຄູນຫັ້ນແຫຼະ. ຊ້ຳ ເອີ ພີ່ນ້ອງເອີຍເນາະ ກໍດີ ໄປກໍໄປເອີ້ນເຂົາເຈົ້ານຳມາຕື່ມ ໄປຢາມຕື່ມ. ດຽວລູກໄດ້ໄປເບິ່ງຫັ້ນ ໃສ່ແຮວໝູ່ນັ້ນ ເບິ່ງຖືກ ແລ້ວກໍເປມາ. ເປມາຄືເກົ່ານີ້. ທາງບ່ອນລຸ່ມນີ້ກໍບໍ່ມາ ມາແຕ່ບ່ອນເທິງດີກວ່າ. ຢ້ານເຂົາເຫັນ ເຂົາງອງແງງເບິດແລ້ວ ຄືທີ່ເຫິງ ໂອ້. ລາວຮູ້ເດ້ ເຫັນບໍ່? ລາວວ່າຄັນໄດ້ແລ້ວ ລາວຈະຂຶ້ນມາທາງພີ້ ລາວຈະບໍ່ຂຶ້ນ ລາວຈະບໍ່ຂຶ້ນພຸ້ນເດ້ ເພິ່ນລາວຢ້ານອັນຄົນເຫັນຫຼາຍໆແລ້ວ ລາວເຂົາຊິຫຍຸ້ມເອົາ. ຕະກີ້ ຕະກີ້ເຂົາຫຍຸ້ມເອົາຫຼາຍກໍ ເຂົາເປອອກມາແລ້ວຫຍຸ້ມຫຼາຍໆຊື່ໆກໍຕະກີ້ນະ. ອັນນີ້ ອັນນີ້ລະຄວາມຊົງຈຳຂອງເຂົາຍັງມີ. ເອີ ໂອ້ ດີໆໆ ຕໍ່ໄປບໍ່ມີລະ ບາດນີ້ນະ ມີແຕ່ມາແລ້ວວ່າຜູ້ໃດຫຍຸ້ມແລ້ວກໍບອກ ພວກເຈົ້າເຮັດແນວນີ້ ເຂົາເອົາໄປບອກພໍ່ອີບຸນນຳເດີ ຊິແລ້ວເດີ. ເຮົາໄປຂາຍ ຄັນຢາກໄດ້ແລ້ວໄປຊື້ນຳພໍ່ອີບຸນນຳພຸ້ນ ພໍ່ອີບຸນນຳຊິຂາຍໃຫ້ ເອົາເງິນໃຫ້ໂຕຂ້ອຍຊີ້ເດີ. ບອກຈັ່ງຊັ້ນເອົາ. ໂອ້ ພີ່ນ້ອງເອີຍເນາະ ຄວາມຊົງຈຳເຂົາເປັນ ຍັງຈົດຈຳຢູ່ພີ່ນ້ອງເອີຍ. ໃຊ່ ອັນ ເຮົາຊິເຮັດຫຍັງກິນນະ? ປາໂທ້ ມື້ວານນີ້ອອກຕະຫຼາດລ້ານປາຍເດ້ ມື້ວານນີ້ນະເນາະ. ລ້ານປາຍມັນນີ້ນະ. ກະຫຼ່ຳຍັງຢູ່ຫັ້ນບໍ່ຫົວໜຶ່ງ? ກະຫຼ່ຳ ເອົາເຫັນຊອງໄອ້ນ້ອງເຂົາໂບະມື້ວານນີ້ ເຫັນໄອ້ຈອມກັບໄອ້ມຸກໂບະມື້ວານໃສ່. ໂອ້ ຊິໄດ້ໄປອອກຕະຫຼາດຕື່ມແລ້ວພີ່ນ້ອງເອີຍ ເພາະວ່ານີ້ແຫຼະຄົນຫຼາຍ. ມື້ວານນີ້ກໍຖືກຢູ່ລ້ານປາຍເດ້ ອອກຕະຫຼາດວານນີ້. ບໍ່ ອັນນີ້ເຮົາຊື້ເຮົາກໍເອົາໄວ້ກິນໃນຕໍ່ໄປ. ໂອ້ ນີ້ບໍ່ໃຊ່ແມ່ນວ່າກິນເທື່ອດຽວ. ນີ້ ອັນນີ້ຈຳເປັນ ເຮົາຕ້ອງຈຳເປັນໝົດອັນນີ້. ສະອິ້ວອີ່ຫຍັງຕ່າງເຮົາກໍໄດ້ເອົາໄວ້ກິນຕໍ່ໄປ. ຫຼາຍເດ້. ຊີ້ນກໍສາມຄາບເດ້. ແມ່ນແຫຼະ ຄົນກໍຫຼາຍແດ່ ຈັ່ງຊີ້ແຫຼະພີ່ນ້ອງເອີຍ. ໄອ້ເຟືອງອອກ 350,000 ເນາະ ແລ້ວກໍອັນຊຸດທີໜຶ່ງ ຊຸດທີສອງ 500,000 ປາຍ ຫ້າ ຫົກ ເຈັດ ແປດ ແລ້ວກໍມີຊື້ຫຍັງຕື່ມ ແນວນີ້ເດ້. ຄັນເຮົາບໍ່ມີອັນເງິນບໍລິຫານນີ້ກໍບໍ່ມີອີ່ຫຼີເດ້. ເອີ ມາແນວນີ້ເດີ. ພີ່ນ້ອງເອີຍເນາະ ໄປບ່ອນລຸ່ມນີ້ ເຂົາຫຼາຍຄົນເຫັນເຂົາງອງແງງງອງແງງເບິດ. ກໍບໍ່ມີເອີຍ ເງິນກໍບໍ່ມີ. ຖາມເບິ່ງ ອັນນ້ຳມັນໝູຍັງມີຢູ່ບໍ່? ມີແທ້. ໂອ້ ຊັ້ນເຮົາຂົ້ວຜັກກະຫຼ່ຳໃຫ້ອັນອ້າຍຄຳນ້ອຍກິນກ່ອນ ໄປປ່າເອົາຕົ້ນສາດ. ຖ້າກິນເຂົ້າກ່ອນເດີ ຊິໄດ້ຂົ້ວຢູ່ຂົ້ວກິນໃຫ້ກິນກ່ອນ ແລ້ວຈຶ່ງໄປ ມັນບໍ່ມີແຮງ. ໄປແລ້ວເຫັນເຂົາແລ້ວກໍບອກໃຫ້ເຂົາມາເດີ. ເຫັນກໍບອກ ຄັນບໍ່ເຫັນກໍບໍ່ບອກ. ເອົາ ບໍ່ເຫັນຈະໄປໃສ ຢູ່ບ່ອນເກົ່າ. ຢູ່ບ່ອນຄືເກົ່າ. ເອີ ຢູ່ເຂດເກົ່າຫັ້ນແຫຼະ. ບອກຫັ້ນແລ້ວກໍເຂົາມາ ມາແລ້ວກໍມາໝົດ. ອີກຄິງບໍ່ ຄິງບໍ່ ບ່າວຍອດມາໝົດ. ບັດມາແລ້ວກໍຊື້ເອົາອັນສ່ຳນີ້ power bank. ໂອ້ ມາແລ້ວ ແນ່ ເປັນຄູ່ເປັນຄົນແນວນີ້. ໂອ້ ບາດ ເຜົ່າທອງເຫຼືອງເຮົາຍັງບໍ່ເປັນແບບນີ້ໝົດສຸຄົນວ່າເນາະ. ເອີ ໄອ້ຄູນມາແລ້ວ ນີ້. ໂອ້ ເຈີໄຫຼ່ຂອງແທ້ເນາະ ເຈີເຫຼັກຂອງແທ້ແລ້ວປ່ຽນແປງເລີຍເນາະ. ເອີ ເຈີເຫຼັກຂຶ້ນດຶງອີກ. ບໍ່ເມົາອະ ເອີ ຈະໄດ້ໄອ້ຄູນ ສະບາຍດີ. ຍ່າ ອີຄຳນ້ອຍວ່າຊິເມືອປ່າ ກະຢ່າເນາະ ເມືອໄປບອກໃຫ້ເຂົາຈະນຳມາໄວໆເນາະ. ບອກແມ່ ອັນເຈົ້າຢູ່ນີ້ເດີ ຢູ່ນີ້ ນ້ອງໄປປ່າເອົາ. ໄປປ່າແລ້ວ. ໄປບອກອີຄິງຫັ້ນນະ ອີຄິງກັບປ້າຍອດມາໝົດ. ບອກເຂົາມາແລ້ວ ເພາະອັນ ເຈົ້າ ຄັນເຮົາມາຄົບແລ້ວ ເຈົ້ານາຍຊິມາຮັບເອົາໄປຫຼິ້ນບຸນ. ໄປຫຼິ້ນບຸນ. ເຮົາຢູ່ກັນຖ້າເດີ ເຮົານະເດີ. ຄຸນບໍ່ຕ້ອງໄປເດີ ຄຸນບໍ່ຕ້ອງໄປ. ຢູ່ນີ້ຖ້າ ຢາກກິນຫຍັງແລ້ວກໍບອກອ້າຍບອກເອື້ອຍເດີ. ເອີ ຄຳຮູ້ເດ້. ໄປແລ້ວຫວາ? ເພາະວ່າເຮົາຍັງຊິໄດ້ໄປຊື້ໂທລະສັບຢູ່ກໍ ເຈົ້າໄປບໍ່ໄດ້ແລ້ວ ໂທລະສັບແລ້ວເລີຍແຫຼະ. ພີ່ນ້ອງຈະໄດ້ຊື້ໂທລະສັບ ຊື້ຢູ່ພຸ້ນ ຢູ່ພຸ້ນພຸ້ນເນາະ. ບໍ່ນີ້ ບັດຄືນນີ້ເຮົາຂຶ້ນໄປແວ່ຊື້ຢູ່ອັນໂພນສະອາດກໍໄດ້. ຂໍແຕ່ຈຸດນັ້ນມາກ່ອນເນາະ ມາປຸບແລ້ວກໍຂຶ້ນໄປແຫຼະ ແວ່ຊື້ເລີຍ ຊື້ເລີຍ. ເພາະໃຫ້ກຳລັງໃຈ ໃຫ້ອັນຂອງຂວັນເດ້ພີ່ນ້ອງເອີຍ ຂອງຂວັນປີໃໝ່ໃຫ້ອ້າຍຄູນ ເພາະເພິ່ນກະສູ້ຊົນເນາະ ເບິ່ງຍ່າງໄປກໍຄືທຸກຄົນໄດ້ເຫັນນັ້ນແຫຼະ ຈົນຮອດມື້ທີສອງຈຶ່ງຮອດພີ່ນ້ອງເອີຍເນາະ. ນີ້ຈັ່ງຊີ້ແຫຼະ ເພິ່ນຈີ່ກິນອັນນີ້ແມ ຈີ່ ເອົາຈີ່ມັນກິນໄດ້ແມນີ້ ມັນຈີ່ກິນເລີຍ ຈີ່ແບບຢູ່ປ່ານະ. ຊ່ວຍເຈົ້ານ້ຳຫວານ ຊື້ສຸຄູຫັດ ຊື້ອັນນ່າ ຈັກໜ້ອຍໄດ້ໄປອອກຕະຫຼາດຕື່ມ ມາມື້ນີ້ລະຊື້ຊີ້ນໝູເດີ ຊື້ຊີ້ນໝູເອົາ ຊີ້ນຄວາຍມັນແພງເດ້ ແພງ 140,000 ໂລ 140,000 ແລ້ວຊີ້ນໝູນີ້ໂລເທົ່າໃດ? ຈັກ 80 90 ບໍ່? 90 ຕິເນາະ ນ້ອງນົກເນາະ ກໍບໍ່ໄກກັນຫຼາຍເນາະ ປ່ຽນສະຫຼັບໄປສະຫຼັບມາ ປ້າບໍ່ໄດ້ຊື້ຈັກຄາບເລີຍເດ້ນີ້ ປາດ ພີ່ນ້ອງເອີຍ ຊື້ປາບໍ່? ປາໃນໂລ 50 ໄດ້ປາດຸກນະ. ຊື້ປາໄດ້ ເພາະເຂົາກໍບໍ່ໄດ້ກິນດົນລະ ແມ່ນລະ ເພາະຄືວ່າແຫຼະພີ່ນ້ອງເອີຍ ປາດໂທ້ ຕັ້ງແຕ່ມານີ້ຄົນຫຼາຍນີ້ສົມຄວນນີ້ ເງິນນີ້ວັບວັບວັບເລີຍພີ່ນ້ອງເອີຍ ດຽວນີ້ນະ. ເມື່ອວານ ເມື່ອວານກໍໝົດລ້ານປາຍແລ້ວເດ້. ຢ່າງຂີ້ຫຼາຍລະມື້ລະ 500,000 ປາຍພີ່ນ້ອງເອີຍ ຂີ້ຫຼາຍນະ ຂີ້ຫຼາຍສຸດນະ ອອກຕະຫຼາດນະ. ບໍ່ຫຼຸດແຫຼະ ທ່ຽວ 500,000. ແມ່ນລະ ອົດເອົາ ສາມສີ່ມື້ກັນແລ້ວ ແນວນີ້ແຫຼະ ເຮົາ ເອົາຊື້ປາດຸກນີ້ ສົມມຸດເຮົາຊື້ 300,000 ມັນກໍໄດ້ 200,000. ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເດີ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.